ຫາແປ້ງເຂົ້າມາເນາະ. ໂດຍ. ທາງວັນນີ້. ຖ່າຍຄລິບບໍ່? ແມ່ນ. ສະບາຍດີເດີພີ່ນ້ອງເອີຍ. ສະບາຍດີ. ສະບາຍດີ FC ທຸກທ່ານ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກໍໄດ້ມາຢູ່ເທິງທີ່ຂອງນ້ອງສາລີພີ່ນ້ອງເນາະ ມາອັບເດດທີ່ດິນຂອງນ້ອງສາລີ ເພາະວ່າ ຮູ້ວ່າຊິ ອ້າຍແດງເພິ່ນຊິມາກົບໃໝ່ມື້ໃດພີ່ນ້ອງເນາະ ກໍລໍຖ້າອ້າຍເພິ່ນ. ກໍຕອນນີ້ພານ້ອງສາລີຂຸດຮ່ອງນ້ຳ ຮ່ອງລະບາຍນ້ຳພີ່ນ້ອງເນາະ ເພາະວ່າຢ້ານວ່ານ້ຳມັນຊິໄຫຼແຕ່ເທິງ ມັນຊິໄຫຼມານີ້ ບໍ່ຢາກໃຫ້ໄຫຼມານີ້ພີ່ນ້ອງເນາະ ເລີຍຊ່ອຍນ້ອງເພິ່ນຂຸດເປັນຮ່ອງນີ້ຕາມແຄມນີ້ພີ່ນ້ອງນີ້. ປະມານນີ້ພີ່ນ້ອງ ແຕ່ວ່າໄປຕິດຕາມຮັບຊົມນຳກັນເລີຍພີ່ນ້ອງເນາະ. ນີ້ ໄມ້ກະມີແລ້ວພີ່ນ້ອງເນາະ ຖ້າຊ່າງແດງພີ່ນ້ອງເນາະ ຊ່າງເກົ່າຊ່າງເດີມ ໃຫ້ອ້າຍເພິ່ນມາກົບໄມ້ກ່ອນ ແລ້ວກະມື້ໃດຊິຕັ້ງເສົາກໍບໍ່ຮູ້ພີ່ນ້ອງເນາະ ມີແຕ່ລໍຖ້າອ້າຍເພິ່ນເນາະ. ປະມານນີ້ພີ່ນ້ອງ ໄປ ດຽວໄປຫານ້ອງສາລີກັນເລີຍ. ມາພີ່ນ້ອງເນາະ ນີ້ນ້ອງເພິ່ນກະຂຸດ ແຕ່ວ່າບໍ່ເລິກປານໃດ ຈັ່ງໃດກະນ້ອງວ່າຊິແປງໃໝ່ພີ່ນ້ອງ. ນ້ອງສາລີ ສະບາຍດີ. ໂດຍ ສະບາຍດີບ່າວເຈັບ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ. ເມື່ອຍບໍ່? ເມື່ອຍກໍອອດ. ເຮັດຫຍັງຢູ່ນີ້? ຂຸດຮ່ອງລະບາຍນ້ຳ. ຂຸດຮ່ອງລະບາຍນ້ຳເນາະ. ໂດຍ. ແມ່ຂອງນ້ອງໄປໃສລະ? ໄປສັກເຂົ້ານຳພວກອ້າຍ. ອໍ. ພວກອ້າຍມາສວນຕອນເຊົ້ານີ້. ອໍ ບັດອັນເດ້ ແມ່ເຖົ້າເດ້? ໄປສວນ ພໍ່ເຖົ້າກັບແມ່ເຖົ້າໄປເບິ່ງສວນ. ສະແດງວ່າມື້ນີ້ນີ້ນ້ອງຜູ້ດຽວ? ໂດຍ ນຳນ້ອງ. ຂຸດ ເພາະວ່ານ້ອງເພິ່ນເມື່ອຍແລ້ວພີ່ນ້ອງເອີຍ. ນີ້ ຂຸດໄດ້ນີ້ແຫຼະ ນີ້ ໂອ້ ເປັນຮ່ອງ ບ່າວເຈັບກໍຊິຊ່ອຍຄືກັນພີ່ນ້ອງເນາະ. ບໍ່ຮູ້ວ່າມັນຊິແລ້ວຫຼືບໍ່ພີ່ນ້ອງເນາະ. ຕັ້ງກ້ອງໄວ້ພີ່ນ້ອງເນາະ ຊິຊ່ອຍນ້ອງເພິ່ນ. ປົກກະຕິກະເຮັດຄົນດຽວບໍ່ນ້ອງ? ກະເຮັດນຳແມ່. ມາ ຊິ ຂອບໃຈ. ເດີ ລະວັງເດີ. ໂດຍ. ຂຸດບໍ່ເລິກຄືເກົ່າ ຈັ່ງນັ້ນມັນກະຖົມຄືເກົ່າ ຍາມຝົນຕົກ ແຕ່ກະໂອເຄ. ໂດຍ. ເຮົາກໍຊິໄດ້ແປງຕະຫຼອດເດ້ ອັດດິນມັນແໜ້ນກໍບໍ່ເປັນຫຍັງບາດນີ້. ມາທາງນີ້ບັດນີ້ເນາະ. ໂດຍ. ເມື່ອຍ. ໂອ້ ຂຸດເອົາ ສູ້ໆ ສູ້ ນ້ອງເອີຍ ອ້າຍອານົງກໍສູ້ໆ. ມິດລະມັນນະ ມັນຕິດ. ໂອ້ ບໍ່ໄດ້ ມືຂ້ອຍ ມືຂ້ອຍອ່ອນໂພດ. ນີ້ແຫຼະ ໂອ້ ລືມເອົາສົບມື ໃຫ້ນ້ອງເຈົ້າໄປເອົາສົບມືນະ ຢູ່ກະຕ່າລົດ. ໄປເອົາສົບມື ໄປເອົາສົບມື ຢູ່ກະຕ່າລົດ ຢູ່ກະຕ່າລົດ ສົບມື ສົບມື ສົບມື. ກັບເມື່ອຍຕຽງມື້ນັ້ນ. ມືສົມມືບໍ່ນ້ອງ? ບໍ່ເປັນຫຍັງ. ມັນເຄີຍເຮັດວຽກນະ ກໍເຈັບມືໂປ່ງລະ. ດຽວຫາແປ້ງເຂົ້າມາເນາະ. ໂດຍ. ທາງວັນນີ້. ໄປເກັບບໍ່? ແມ່ນ. ສະບາຍດີເດີພີ່ນ້ອງເອີຍ. ສະບາຍດີ. ສະບາຍດີ FC ທຸກທ່ານ. ມື້ນີ້ບ່າວເຈັບມານຳພີ່ນ້ອງ. ເສື້ອໃຜ ສາລີບໍ່? ບໍ່ ກັບຂ້ອຍຢູ່ເທິງ. ບໍ່ມີສວນໃຫຍ່ນະ ລຳບາກ. ລຳບາກ. ເດັກນ້ອຍ. ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຕາມໄລຍະ ໄລຍະນີ້ເນາະ. ນີ້ກະຄືກ່ອນ ພໍ່ແມ່ພີ່ນ້ອງເອີຍ ການລອດເນາະ ບໍ່ຕົກກະດີຄືກັນ. ໂດຍ. ມັນຈັ່ງຈະໄດ້ເຮັດເຮືອນນ້ອງສາລີ ມັນຈັ່ງສະດວກສະບາຍໄປເນາະ. ໂດຍ. ກົບໄມ້ກົບຕອກ ດຽວທາງຊ່າງເພິ່ນຊື້ດອກ ດຽວບອກໄປບັດນະ ຊິເຮັດບ່ອນຫາກົບ ບອກກົບ ບ່ອນຫາກົບໄມ້ ພີ່ນ້ອງເອີຍເນາະ ກົບ ບອກກົບຢູ່ ບອກວ່າຕິດຂັດເລີຍ ສຽງຕີນຟັນກັນ ເວົ້າໄວໂພດເນາະ. ໂດຍ. ຄິດບໍ່ທັນ ເວົ້າໄວເກີນ ພີ່ນ້ອງເອີຍເນາະ. ດຽວຊິລອງຖາມແມ່ເຖົ້າກັບພໍ່ເຖົ້າ ຂອງໃຜແດ່ມີ. ຢູ່ບ້ານອ້າຍມີດອກ ເປັນໄດ້ຊິເອົາມາໄດ້ ຢາກໄປຊອກບອກເບິ່ງ ຕັດເອົາຢູ່ສວນພີ່ນ້ອງເນາະ. ເອົາ ຄລິບນີ້ກໍຊິຈົບພຽງເທົ່ານີ້ກ່ອນ. ໂດຍ. ໂດຍ ບາຍບາຍ. ບາຍ. ບາຍ ບ່າວເຈັບ ສູ້ໆ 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 ສູ້. ໂອ້ຍ ເຮັດຈັ່ງໃດ ຊິໄດ້ເຮືອນເດ້ ສູ້ໆ ເນາະ. ເອົາ ຄລິບນີ້ກໍ ແປງເທົ່ານັ້ນເນາະ ຂຸດລົງເທົ່ານັ້ນກໍແລ້ວເລີຍ ນີ້ ໃຫ້ນ້ຳມັນລົງໄປເລີຍ ໄດ້ແລ້ວຊັ້ນ ຍັງເບື້ອງນັ້ນ ນັ້ນແລ້ວ. ທາງນີ້ແຫຼະ. ເມື່ອຍ ໃຈເນາະ ພັກຜ່ອນກ່ອນ. ໂດຍ. ເມື່ອຍບໍ່? ບໍ່ປານໃດ. ບໍ່ປານໃດຈະໄດ້ ເຫື່ອແຕກເຫື່ອແຕນ. ໂອເຄພີ່ນ້ອງ ມີແຕ່ວ່າຈັກໜ້ອຍກະຂູດເບິ່ງນັ້ນອີກພີ່ນ້ອງເນາະ. ໂດຍ. ຕອນນີ້ກະບໍ່ສຳເລັດຢູ່ ແຕ່ວ່າມັນບໍ່ທັນງາມພີ່ນ້ອງ. ມັນລະບາຍ ສູ້ບໍ່? ສູ້ ສູ້. ຖ່າຍຮູບມາ. ໂອເຄ ໄດ້ລະ. ຮ້ອນແລ້ວນ້ອງສາລີ ຢາກໄດ້ແລ້ວບໍ່ເຮືອນ? ຢາກຢູ່ເລີຍ. ໂດຍ. ດ່ວນເລີຍເນາະ ໃສ່ສະປີດ ຂູດໃຫ້ມັນແລ້ວ. ໂດຍ. ທີມງານເຮົາກະລໍຖ້າຊ່າງເພິ່ນກ່ອນພີ່ນ້ອງເນາະ ເມື່ອໃດລາວພ້ອມກໍມາກົບໄມ້ກົບຕອກ. ໂດຍ. ດຽວກະໄດ້ບ້ານແລ້ວ ບໍ່ຮູ້ວ່າຮູບແບບບ້ານເປັນຈັ່ງໃດ ແຕ່ວ່າທີມງານເຮົາກະເຕັມທີ່ ຢາກໃຫ້ມັນງາມເນາະ. ໂດຍ. ແຕ່ວ່າໃຫ້ພໍ່ແມ່ພີ່ນ້ອງລໍຊົມໄປນຳກັນເນາະ ຊິເປັນແບບໃດນະ ແລ້ວເດືອນໃດ ປີໃດ ກໍຈະວ່າກັນນະ. ໂອເຄ ຄລິບນີ້ບ່າວເຈັບກໍຊິຈົບຢູ່ນີ້ເລີຍພີ່ນ້ອງເນາະ ກໍຊິເຮັດວຽກຕໍ່ນະ. ຈັ່ງໃດກໍຂອບບຸນຂອບຄຸນນະ ຜູ້ໃຫຍ່ໃຈດີ ແລະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບກັບນ້ອງສາລີນະ. ໂດຍ. ຈັ່ງໃດຂໍໃຫ້ພໍ່ແມ່ພີ່ນ້ອງ FC ທຸກຄົນ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງນະ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພເບິດສູ່ຄູ່ສູ່ຄົນເນາະ ຢ່າເຈັບຢ່າຈົນ ແລະ ລ່ຳລວຍຍິ່ງໆຂຶ້ນໄປເດີນະ. ເອົາ ກໍຊິຈົບບ່ອນນີ້ເລີຍນະ. ໂອເຄ ເອົາໄວ້ພົບພໍ້ກັນຄລິບໜ້າເນາະ. ສະບາຍດີ ບາຍບາຍ.